ໄດ້ມີກອງປະຊຸມສຳມະນາວິທະຍາສາດກະກຽມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ພາຍໃຕ້ຫົວຂໍ້ ພັດທະນາວຽກງານສື່ມວນຊົນໄປສູ່ຄຸນນະພາບໃໝ່ຢ່າງແຂງແຮງ. ເຊິ່ງການສຳມະນາໃນຄັ້ງນີ້ກໍເພື່ອເປັນການຄົ້ນຄວ້າ, ປຶກສາຫາລື ແລະ ຫັນປ່ຽນຄຸນນະພາບວຽກງານສື່ມວນຊົນລາວໃຫ້ກ້າວທັນຍຸກທັນສະໄໝ. ກອງປະຊຸມສຳມະນາວິທະຍາສາດສື່ມວນຊົນພາຍໃຕ້ຫົວຂໍ້ ພັດທະນາວຽກງານສື່ມວນຊົນໄປສູ່ຄຸນນະພາບໃໝ່ຢ່າງແຂງແຮງ ຈັດຂຶ້ນໃນວັນທີ 16 ມິຖຸນາ 2026 ນີ້. ການສຳມະນາເພື່ອເປັນເວທີໃນການຄົ້ນຄວ້າປຶກສາຫາລື ແລະ ຫັນປ່ຽນຄຸນນະພາບວຽກງານສື່ມວນຊົນລາວໃຫ້ກ້າວທັນຍຸກດິຈິຕອນ ແລະ ເຕັກໂນໂລຊີປັນຍາປະດິດຢ່າງໜັກແໜ້ນ, ໂດຍມີທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມດ້ວຍບັນດາການນຳຈາກກະຊວງ, ນັກວິທະຍາສາດ, ບັນນາທິການ ແລະ ຕົວແທນຈາກອົງການສື່ມວນຊົນທົ່ວປະເທດເຂົ້າຮ່ວມ. ໃນກອງປະຊຸມ, ທ່ານ ຄຳພັນ ເຜີຍຍະວົງ ປະທານກອງປະຊຸມໄດ້ເນັ້ນໜັກເຖິງຄວາມຈຳເປັນ, ພາວະວິໄສ ທີ່ສື່ມວນຊົນລາວຕ້ອງໄດ້ມີການຫັນປ່ຽນທາງດ້ານຈິນຕະນາການ, ວິໄສທັດ ແລະ ແບບແຜນວິທີເຮັດວຽກ ໃຫ້ມີຄວາມເປັນມືອາຊີບ, ວ່ອງໄວ ແລະ ແຫຼມຄົມ, ໂດຍສະເພາະແມ່ນການຫັນເປັນດິຈິຕອນ, ການນຳໃຊ້ເຕັກໂນໂລຊີປັນຍາປະດິດ ຫຼື AI ເຂົ້າໃນການຜະລິດເນື້ອຫາ ເພື່ອຕອບສະໜອງຄວາມຕ້ອງການຂອງຂໍ້ມູນຂ່າວສານຂອງສັງຄົມ ແລະ ສາມາດຕອບໂຕ້ກັບຫາງສຽງ ຫຼື ຂໍ້ມູນບິດເບືອນໃນໂລກອອນລາຍໄດ້ຢ່າງທັນການ. ຄຽງຄູ່ກັນນັ້ນ, ກອງປະຊຸມຍັງໄດ້ຍົກສູງບັນຫາການສ້າງ ແລະ ບຳລຸງພະນັກງານສື່ມວນຊົນໃຫ້ມີຄຸນສົມບັດສິນທຳປະຕິວັດ, ມີການເມືອງທີ່ໜັກແໜ້ນ ແລະ ມີຈັນຍາບັນວິຊາຊີບທີ່ສູງສົ່ງ ເພື່ອເຮັດໃຫ້ສື່ມວນຊົນກາຍເປັນກະບອກສຽງທີ່ແທ້ຈິງຂອງພັກ, ລັດ ແລະ ເປັນທີ່ເພິ່ງທາງດ້ານຂໍ້ມູນຂ່າວສານຂອງປະຊາຊົນ. ທ່ານ ຄຳມອນ ຈັນທະຈິດ ກຳມະການສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ຂຶ້ນສະເໜີບົດສະຫຼຸບຕີລາຄາການເຄື່ອນໄຫວວຽກງານສື່ມວນຊົນໃນໄລຍະຜ່ານມາ ແລະ ທິດທາງແຜນການຮອດປີ 2030 ໂດຍໄດ້ຍົກໃຫ້ເຫັນຕະຫຼອດໄລຍະ 76 ປີ ພາຍໃຕ້ການນຳພາຂອງພັກ, ສື່ມວນຊົນລາວໄດ້ເຕີບໃຫຍ່ຂະຫຍາຍຕົວ ແລະ ເປັນພາຫະນະ, ເຄື່ອງມືອັນແຫຼມຄົມ ໃນແນວຮົບການເມືອງແນວຄິດ. ຢ່າງໃດກໍຕາມ, ໃນຍຸກແຫ່ງການປະຕິວັດອຸດສາຫະກຳ 4.0 ຂະແໜງສື່ມວນຊົນຂອງລັດໄດ້ປະເຊີນກັບສິ່ງທ້າທາຍອັນໃຫຍ່ຫຼວງ ຈາກການຂະຫຍາຍຕົວຂອງສື່ສັງຄົມອອນລາຍ, ໂຊຊຽວມີເດຍ, ການແຜ່ລະບາດຂອງຂ່າວປອມ, ເຟກນິວ ແລະ ບິດເບືອນຂໍ້ມູນຈາກກຸ່ມຄົນບໍ່ດີ ແລະ ໄພຂົ່ມຂູ່ທາງໄຊເບີ ທີ່ນຳໃຊ້ປັນຍາປະດິດ AI ໃນທາງທີ່ຜິດ ເພື່ອທຳລາຍຄວາມໝັ້ນຄົງ ແລະ ຄວາມເຊື່ອໝັ້ນຂອງສັງຄົມ. ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ທ່ານ ວັນສີ ຂົວມົວ ກຳມະການສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ຂຶ້ນຜ່ານຮ່າງມະຕິກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຂອງພັກ ແລະ ການຄຸ້ມຄອງຂອງລັດ ຕໍ່ວຽກງານສື່ມວນຊົນໃນໄລຍະໃໝ່. ມະຕິສະບັບນີ້ເນັ້ນໃສ່ການສ້າງບາດກ້າວບຸກທະລຸຮ່ວມກັນ ໂດຍກຳນົດຫ້າວຽກຈຸດສຸມຄື: 1. ການຫັນເປັນດິຈິຕອນ ແລະ ເຕັກໂນໂລຊີທັນສະໄໝ, ຊຸກຍູ້ການນຳໃຊ້ເຕັກໂນໂລຊີ 5G, 6G, ປັນຍາປະດິດ AI ແລະ ຖານຂໍ້ມູນຂະໜາດໃຫຍ່ Big Data ເຂົ້າໃນການບໍລິຫານ ແລະ ຜະລິດເນື້ອຫາຂ່າວສານ. 2. ຍົກລະດັບບຸກຄະລາກອນ, ສ້າງນັກຂ່າວຍຸກໃໝ່ທີ່ມີຄວາມໜັກແໜ້ນທາງດ້ານການເມືອງ, ມີຈັນຍາບັນວິຊາຊີບສູງ ແລະ ເປັນຜູ້ສະດຸ້ງໄວ, ຮູ້ແທງເຖິງໃຈ, ຮັກຄວາມຈິງ ແລະ ຍິງຖືກເປົ້າ. 3. ການກຸ້ມຕົນເອງທາງດ້ານເສດຖະກິດ, ຊຸກຍູ້ໃຫ້ອົງການສື່ມວນຊົນເຄື່ອນໄຫວຕາມກົນໄກເສດຖະກິດຕະຫຼາດຢ່າງສົມເຫດສົມຜົນ, ສ້າງລາຍຮັບບາງສ່ວນເພື່ອແບ່ງເບົາງົບປະມານຂອງລັດ, ໂດຍການນຳໃຊ້ຕົວຊີ້ວັດປະສິດທິພາບຫຼັກ KPL. 4. ການຄຸ້ມຄອງມະຫາພາກ ແລະ ຄວາມປອດໄພທາງໄຊເບີ, ມອບໃຫ້ກະຊວງເຕັກໂນໂລຊີ ແລະ ການສື່ສານ, ກະຊວງການເງິນ ຮ່ວມກັນຄົ້ນຄວ້ານະໂຍບາຍສົ່ງເສີມ ແລະ ຮັບປະກັນຄວາມປອດໄພຂອງເຄືອຂ່າຍອິນເຕີເນັດ. 5. ການເຊື່ອມໂຍງຫຼັກສູດ, ຫັນເອົາເນື້ອໃນມະຕິສະບັບນີ້ເຂົ້າເປັນຫຼັກສູດການຮຽນການສອນໃນສະຖາບັນສຶກສາທົ່ວປະເທດ ເພື່ອສ້າງພະນັກງານສື່ມວນຊົນໃຫ້ມີຄຸນນະພາບ. ໃນໂອກາດກ່າວມີຄຳເຫັນເຈາະຈີ້ມ ແລະ ສະຫຼຸບກອງປະຊຸມ, ທ່ານ ຄຳພັນ ເຜີຍຍະວົງ ໄດ້ເນັ້ນໜັກວ່າ ຕ້ອງຮີບຮ້ອນສ້າງການບຸກທະລຸໃໝ່ທາງດ້ານຈິນຕະນາການໃຫ້ແກ່ສື່ມວນຊົນລາວ, ບໍ່ສາມາດເຮັດວຽກແບບເກົ່າໄດ້ອີກແລ້ວ. ສື່ມວນຊົນໃນໄລຍະໃໝ່ຕ້ອງຮັບປະກັນສີ່ລັກສະນະຂອງສື່ປະຕິວັດຢ່າງເຂັ້ມງວດ ຄື ລັກສະນະພັກ, ລັກສະນະວິທະຍາສາດ, ລັກສະນະມະຫາຊົນ ແລະ ລັກສະນະຕໍ່ສູ້ໃຫ້ສູງສົ່ງ. ທຸກຂໍ້ມູນຂ່າວສານທີ່ອອກໄປຕ້ອງມີຄວາມວ່ອງໄວ, ຊັດເຈນ, ທັນການ, ໜ້າເຊື່ອຖື ແລະ ມີລັກສະນະນຳພາອັນຖືກຕ້ອງ ເພື່ອເຮັດໜ້າທີ່ເປັນແນວຮົບແນວຄິດທີ່ປົກປັກຮັກສາລະບອບ ແລະ ຕອບໂຕ້ສົງຄາມຈິດຕະສາດໃນໂລກໄຊເບີຢ່າງມີໄຊ.